ະບາຍດີທຸກຄົນ, ມື້ນີ້ເຮົາມາຫາກິນເຂົ້າເນາະ. ຕອນນີ້ເຮົາກະຢູ່ຮ້ານກັບເຂົ້າເນາະ ພໍ່ແມ່ພີ່ນ້ອງ. ເຮົາກະກຳລັງສັ່ງກະເພົາປາໝຶກເນາະທຸກຄົນ. ຕອນນີ້ກະ 12 ໂມງເຄິ່ງແລ້ວເນາະ, ບໍ່ທັນໄດ້ກິນເຂົ້າທ່ຽງເລີຍ, ຮູ້ສຶກຫິວເຂົ້າແຮງເນາະ. ຖ້າມື້ນີ້ເຮົາມີພາລະກິດອອກມາຊື້ຂອງໃສ່ບາດເນາະທຸກຄົນ, ເພາະວ່າມື້ອື່ນເປັນວັນສິນວັນພະໃຫຍ່ເນາະ, ກໍເລີຍອອກມາຊື້ນົມ ຊື້ພວກຂອງກິນນ້ອຍໆຫັ້ນແຫຼະເນາະ ເມືອໃສ່ບາດມື້ອື່ນເນາະທຸກຄົນ. ເນື່ອງຈາກວ່າເປັນວັນສິນວັນພະໃຫຍ່ເນາະ, ເຮົາກໍໄດ້ອອກມາຄົນດຽວຄືເກົ່າ, ອອກມາຕະຫຼາດຫຼັກ 35 ເນາະທຸກຄົນ, ອອກມາຄົນດຽວເນາະ. ຕອນນີ້ເຮົາກໍບໍ່ທັນໄດ້ຊື້ຂອງ, ແຕ່ວ່າເຮົາກໍມາແວ່ກິນເຂົ້າເນາະທຸກຄົນ. ຕອນນີ້ຮູ້ສຶກແບບຫິວເຂົ້າແຮງເນາະ ພໍ່ແມ່ພີ່ນ້ອງ. ເຮົາກໍຢູ່ຮ້ານກັບເຂົ້າເນາະ, ຕອນນີ້ກໍມາເດີພໍ່ແມ່ພີ່ນ້ອງ ມາກິນເຂົ້າທ່ຽງນຳກັນເນາະ. ຂ້ອຍກໍໄດ້ສັ່ງໄປເປັນກະເພົາປາໝຶກເນາະທຸກຄົນ. ຢູ່ຮ້ານເພິ່ນກໍຊິມີເຂົ້າປຽກ ມີເຝີ ແລ້ວກໍມີເຂົ້າຜັດທະເລ ເຂົ້າຜັດໝູ ຜັດໝູກອບ ແລ້ວກໍກະເພົາອີ່ຫຍັງຫຼາຍໆຢ່າງເນາະທຸກຄົນ. ແລ້ວເຮົາກໍສັ່ງໄປເປັນກະເພົາປາໝຶກເນາະ, ປາໝຶກກັບກຸ້ງນີ້ຂອງໂປດເລີຍກໍວ່າໄດ້ເນາະ. ເພາະວ່າໄປທາງໃດສ່ວນຫຼາຍກໍຊິສັ່ງແຕ່ພວກກະເພົາປາໝຶກເນາະ, ກະເພົາທະເລຫັ້ນແຫຼະ ງ່າຍໆກໍໄດ້. ເຝີເຂົ້າປຽກກໍກິນດຸຢູ່ທຸກຄົນ, ແຕ່ມື້ນີ້ຂ້ອຍບໍ່ກິນເນາະ, ມາກິນກະເພົາປາໝຶກເອົາເນາະທຸກຄົນ. ຕອນນີ້ກໍນັ່ງຖ້າເພິ່ນເຮັດໃຫ້ຢູ່ເນາະ. ມາເດີພໍ່ແມ່ພີ່ນ້ອງ, ໃຜທີ່ເຂົ້າມາເບິ່ງແລ້ວກໍຝາກເບິ່ງໂຄສະນານຳແດ່ເດີພໍ່ແມ່ພີ່ນ້ອງເອີຍເນາະ. ເຮົາກໍບໍ່ໄດ້ຖືຂາຕັ້ງກ້ອງມາເນາະ, ເຮົາກໍຊິຕັ້ງໄປດູແຫຼະທຸກຄົນ. ອາດຈະບໍ່ເຫັນຊັດປານໃດກະບໍ່ວ່າກັນເນາະທຸກຄົນ, ເພາະວ່າເຮົາບໍ່ໄດ້ມີຂາຕັ້ງກ້ອງເນາະ, ເຮົາມາມືເປົ່ານະ. ແຕ່ຢາກຖ່າຍບັນຍາກາດຢູ່ຕະຫຼາດໃຫ້ເບິ່ງເນາະທຸກຄົນ ວ່າເປັນແນວໃດເນາະ. ມີນ້ຳຖ້າເນາະຕອນນີ້. ນ້ຳເຢັນໆ. ນີ້ແດດແຮງເນາະທຸກຄົນ ຢູ່ຕະຫຼາດເນາະ. ທາງນັ້ນຊິເປັນຕະຫຼາດບ່ອນເພິ່ນຂາຍຂອງຢູ່ຂອງກິນເນາະທຸກຄົນ. ແຕ່ຂ້ອຍກະໄດ້ອອກມາແລ້ວເນາະ, ແຕ່ວ່າຍັງໄດ້ຂອງໃສ່ບາດບໍ່ຄົບ, ຊິແວ່ຊື້ຢູ່ທາງເມືອພ້ອມເນາະທຸກຄົນ. ມີເຝີ ມີເຂົ້າປຽກ, ແຕ່ບໍ່ໄດ້ກິນເຂົ້າປຽກເນາະມື້ນີ້, ກິນເປັນເຂົ້າແທນ ເພາະວ່າຫິວເຂົ້າແຮງເນາະທຸກຄົນ. ພໍ່ຄ້າແມ່ຄ້າກໍຢູ່ທາງນັ້ນເນາະ, ໝົດເພິ່ນເຮັດຢູ່ເຮັດກິນ. ມາທຸກຄົນ ມາກິນເຂົ້ານຳກັນເດີ. ແຕ່ຕອນນີ້ເຮົາຍັງລໍເຂົ້າເຮົາຢູ່ເນາະທຸກຄົນ. ຕອນນີ້ເຮົາກໍໄດ້ກັບເຂົ້າມາແລ້ວເປັນທີ່ຮຽບຮ້ອຍ. ດຽວເຮົາຂໍໂຕກິນເຂົ້າກ່ອນເດີ, ບໍ່ເວົ້າຫຼາຍຍາຍຫາງ ເພາະວ່າຫິວເຂົ້າແຮງໆຕອນນີ້ເນາະ. ຫິວເຂົ້າແຮງທຸກຄົນ ກິນບໍ່ລໍໃຜເລີຍ. ມາເດີສາວເຈວ ຂ້ອຍຫິວເຂົ້າແຮງ ຂ້ອຍກິນ. ມາແຕ່ໃສ? ມາເອົາເສື້ອແມ່ ຫາກະມາຮອດນີ້ນະ. ສອງມື້ວານກໍບໍ່ເຫັນມາ ມັນກໍເດີນ ມີຫຍັງປິດຮ້ານ? ເອົາເສື້ອມາຕັດ ມາກໍປິດຮ້ານຊ່ຳຕິ. ບໍ່ໄດ້ບອກໃຜ ຢູ່ຫຼັກ 3ນີ້ນະ. ຄິວຍາວ ຕອນທ່ຽງຄົນຫຼາຍ. ເຈົ້າເຈວພີ່ນ້ອງ ໜ້າເຕະບານ ຄືບໍ່ໄປເຮັດເລັບ ເຫັນເລັບອອກມາ ເພາະວ່າຍັງເບື່ອ ເດືອນໜຶ່ງແລ້ວໄດ໋ ມັນບໍ່ ເດືອນໜຶ່ງກັບ 7 ມື້. ຂ້ອຍວ່າເຈົ້ານີ້ກ່ອນຂ້ອຍອີກແມ່ນບໍ່? ລົບກວນເຈົ້າ ແຕ່ກ່ອນເລາະມາຄືວ່າ 2 ເດືອນແລ້ວ ເພິ່ນເວົ້າຢູ່ວ່າ ກ່ອນເຈົ້ານາວ່າ ຍັງບໍ່ມາເຮັດຢູ່ເນາະວ່າ ເພາະວ່າຊິຈົ່ງເລັບ ຈົ່ງເລັບເອງ ແລ້ວກໍຊິເສີມໜ້າເລັບເອົາ ເສີມໜ້າເລັບ. ມັນຍາວຮອດໃສລະ? ຊິຍາວຮອດໃສ? ອ້າວ ໃຜວ່າຊິຈົ່ງ? ວ່າຊິຈົ່ງກໍຊິເອົານີ້ອອກ ຈົ່ງເລີຍຊະ. ກະດຽວວ່າຈົ່ງໂຕອັນທີ່ມັນຂຶ້ນມາໃນອັນເລັບປອມຫັ້ນ. ບ້າ ມັນແກະອອກເລີຍ ແກະອອກມັນກະຕິດມາກັບເລັບປອມເລີຍ. ກະຍາວ ມັນແກະອອກ ມັນບໍ່ຕິດກັບເລັບປອມມາ ມັນກະຍາວເນາະ ບໍ່ໄດ້ເຮັດໄດ້. ອີກຈັກເດືອນເດ້ເນາະ 2 ເດືອນພຸ້ນແຫຼະ ພໍ ຊິລອງຫຍິບກະທຽມລອງເບິ່ງ ພໍຫຍິບກະທຽມແລ້ວເຮັດເລັບແທນ. ແດງຈ້າເລີຍ. ຫິວເຂົ້າຊິຕາຍ. ເຮັດຊິດ່ວນ ຫາກະແລ້ວ. ເຮັດຈັກໂມງ? ປະມານ 9 ໂມງປາຍ. ໂອ້ໂຫ ມີ ມີແຕ່ຂ້ອຍຄົນດຽວ. ເຮີ້ຍ ມັນສ້າງອັນ ສ້າງຕົວ ເບິດມື້ມີແຕ່ຂ້ອຍລະ. ລູກຄ້າລາວກໍມີຕົວ ເວລາເຂົ້າມາກໍບໍ່ຄ່ອຍມາ ຄືວ່າມັນຍັງບໍ່ແມ່ນຊ່ວງງານດອງງານຫຍັງຫຼາຍປານໃດ. ມາເອົາແຕ່ເຄື່ອງນີ້ແຫຼະ ກິນເຂົ້າແລ້ວກໍເມືອແລ້ວແມ່ນບໍ່? ມາເມື່ອວານກໍຊິກິນແດ່ ກິນແດ່ນີ້ ປິດລະ ເລີຍໃຊ້ຖາມແຕ່ກ່ອນວ່າມັນມາເປີດບໍ່ວະ ລາວບໍ່ເປີດ. ເມື່ອວານນີ້ກໍມາອີກ. ມາເປີດ ລາວຊິມາເປີດ ມາໂຊລິບ ຕົວສີຫຍັງລິບເຈົ້າ? ນີ້ນະ ທີ່ວ່າເຈົ້າຊື້ໃນຮ້ານຊັບພອດ. ຂ້ອຍຊື້ໃນໃສ? ຂ້ອຍບໍ່ໄດ້ຊື້ແຕ່ເຫິງ ຂ້ອຍບໍ່ໄດ້ຊື້ລິບໃນຫັ້ນນະ ຂ້ອຍບໍ່ເຄີຍຊື້. ເມເບີລີນນະ. ຈັບຊິຊື້ເມືອບໍ່ໄດ້ເອົາ ຂ້ອຍຍັງມີຢູ່. ຖ້າຂອງຂ້ອຍນະ ມັນເປັນສູດເກົ່າ. ແພງ ຢູ່ເຊໂນຫັ້ນ ດຽວມາເອົາ. ຂອງຂ້ອຍຍັງມີຢູ່ສອງແທ່ງ ເບີ 355 ສີແດງ ແຕ່ຂ້ອຍບໍ່ໄດ້ເອົາມື້ນະ ໄປຈັກຊື່ໆ. ຂ້ອຍມາຫາເບີ 10 ເພາະມັນອອກມາແດງ ແດງ ແດງແບບບໍ່ກົມ ມັນບໍ່ພໍ ຂ້ອຍກໍເລີຍບອກວ່າຢາກໄດ້ເສື້ອຊົມພູກົມເນາະ ແດງກົມໆ ເລີຍເອົາມາຕີແບບ ສາວກໍຍັງໃຫ້ເອົາມາທາ ມັນອອກຊົມພູແບບ ຈັກມັນບໍ່ເຂົ້າກັບສີປາກເຂົາຈັ່ງໃດ. ສີມັນບໍ່ຢາກຕົງເນາະ. ສີມັນບໍ່ຢາກຕົງ ເຮົາເບິ່ງຕາມຣີວິວມັນກໍງາມຢູ່ລະ ເອົາມາທາແຕ່ສີປາກມັນບໍ່ໄດ້ ມັນ ຫຼັງຈາກກິນເຂົ້າແລ້ວ ເຮົາກະມາຊື້ເອົານ້ຳເນາະ ຊື້ເອົານົມ ເອົາຂະໜົມ ເອົານ້ຳເປົ່າ ເມືອໃສ່ບາດ ນ້ຳເປົ່າແພັກນ້ອຍເນາະ ນ້ຳເປົ່າແພັກນ້ອຍແພັກໜຶ່ງ ກັບຂະໜົມເນາະທຸກຄົນ ເມືອໃສ່ບາດ ຂະໜົມເອວເຊກັບນົມເລັກຕາຊອຍແພັກນ້ອຍ ກ່ອງນ້ອຍ ປະມານນີ້ເນາະທຸກຄົນ. ຊື້ກັບປາກະປ໋ອງກັບລົດດີເນາະທຸກຄົນ ກະໄດ້ນ້ຳ ໄດ້ນົມ ໄດ້ຂະໜົມເອວເຊ ໄດ້ປາກະປ໋ອງ ໄດ້ລົດດີ ກະຊິໄດ້ເມືອກ່ອນເນາະ ບັດນີ້ຊິຈ່າຍເງິນເພິ່ນ ຊິເມືອແລ້ວ. ໂອເຄເນາະ ພໍ່ແມ່ພີ່ນ້ອງ ຕອນນີ້ກະມາຮອດເຮືອນແລ້ວເດີ ຄລິບໜ້າພົບພໍ້ກັນໃໝ່ ຂໍຕົວລາໄປກ່ອນເດີ ພໍ່ແມ່ພີ່ນ້ອງ ຝາກເບິ່ງໂຄສະນານຳ ຝາກກົດຕິດຕາມນຳເນາະ ຄລິບໜ້າພໍ້ກັນໃໝ່ຈ້າ ສະບາຍດີ ສະຫວັດດີ ບາຍບາຍ.